ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ຕອນນີ້ຊ່ອງຂອງພວກເຮົາຖືວ່າກັບມາລົງຂ່າວປົກກະຕິແລ້ວເນາະ. ຂໍຂອບໃຈຜູ້ຕິດຕາມ 110,000 ຄົນທີ່ຍັງຢູ່ກັບພວກເຮົາມາຕະຫຼອດ. ແລະກໍເຊັ່ນເຄີຍເນາະ, ສ່ວນຫຼາຍພວກເຮົາກໍຈະລົງຂ່າວ, ແຕ່ວ່າບາງຄລິບກໍຈະມາເຈາະຍຸດທະວິທີການທະຫານ ແລະກະເສີມຄວາມຮູ້ກ່ຽວກັບຍຸດໂທປະກອນທາງການທະຫານຕ່າງໆ ໃຫ້ FC ຂອງພວກເຮົາໄດ້ຮັບຮູ້. ເຊິ່ງສຳລັບຄລິບນີ້ພວກເຮົາກໍຈະມາເວົ້າເລື່ອງອາວຸດຍຸດໂທປະກອນໂຈມຕີສະໜັບສະໜູນທາງພາກພື້ນຂອງໄທ ແລະກະຂອງຂະເໝນ ທີ່ຖືວ່າເປັນກະແສຢູ່ໃນຕອນນີ້ ແລະຫຼາຍໆຄົນກໍຖືວ່າໃຫ້ຄວາມສົນໃຈ ແລະຢາກຮູ້. ສະນັ້ນຂ້າພະເຈົ້າກໍພໍມີຄວາມຮູ້ຢູ່ເລັກນ້ອຍເນາະ ທີ່ຈະມາເວົ້າສູ່ຟັງບົນ EP ວ່າດ້ວຍຮູ້ເຂົາຮູ້ເຮົາ ຮົບ 100 ຄັ້ງ ຊະນະ 100 ຄັ້ງ ເປັນ EP ທີ 1 ຈະເນັ້ນເລື່ອງອາວຸດຍຸດໂທປະກອນໃໝ່ຂອງຂະເໝນເນາະ. ເນື່ອງຈາກວ່າປະເດັນປະທະກັນຂໍ້ພິພາດຊາຍແດນເຂົາພະວິຫານໃນປີ 2554 ທາງຂະເໝນຕອນນັ້ນຖືວ່າຄວາມທັນສະໄໝຂອງອາວຸດຍຸດໂທປະກອນ ແລະເຣດາແມ່ນເສຍປຽບຫຼາຍ. ແຕ່ວ່າຕອນນີ້ທາງຂະເໝນຖືວ່າໄດ້ຈັດຫາມາໃໝ່ຊຸດໃຫຍ່ເລີຍເນາະ. ສະນັ້ນພວກເຮົາຈະມາເບິ່ງມາສຶກສານຳກັນວ່າມີອັນໃດແດ່ເດັດໆ ຖ້າຈະນຳໃຊ້ໃນຂໍ້ພິພາດແບບນີ້. ຂ້າພະເຈົ້າຂໍເກີ່ນໜ້ອຍໜຶ່ງກ່ອນວ່າ ປົກກະຕິແລ້ວປະເດັນຂໍ້ພິພາດແບບນີ້ ກໍຄືຂໍ້ຜິດພາດໃນຈຸດໃດຈຸດໜຶ່ງໃນຊາຍແດນລະຫວ່າງປະເທດ. ຖ້າມີການປະທະກັນ ມັນກໍຈະເປັນການຕໍ່ສູ້ກັນໃນລະດັບລ່າງເນາະ, ກໍຄືລະດັບຜູ້ນ້ອຍຫາຊັ້ນກາງ, ລະດັບກອງຮ້ອຍ ຫຼືວ່າລະດັບກອງພັນ. ເປັນການປະທະກັນພຽງຈຸດໃດຈຸດໜຶ່ງ, ບໍ່ແມ່ນການປະກາດສົງຄາມກັນ. ຈະບໍ່ມີການຍົກອາວຸດຍຸດໂທປະກອນທັງໝົດທີ່ມີໃນປະເທດໃສ່ກັນ, ເພາະວ່າຈະມີການປ່ອຍໃຫ້ການກະທົບກັນທາງການທູດເລັກນ້ອຍທີ່ສຸດ. ຈະພະຍາຍາມບໍ່ໃຫ້ກະທົບກັນຢູ່ໃນລະດັບລັດຖະມົນຕີກະຊວງປ້ອງກັນປະເທດ ຫຼືວ່າກະລາໂຫມ, ຫຼືວ່າຕ້ອງໃຫ້ລະດັບນາຍົກອອກມາຖະແຫຼງໂຕ້ຕອບກັນໄປມາ ຄືກັບປະເທດທີ່ປະກາດສົງຄາມ, ຢ່າງເຊັ່ນການປະຕິບັດການໃນຢູເຄຣນຂອງຣັດເຊຍ ແລະກະຢູເຄຣນເນາະ. ເອົາງ່າຍໆກໍຄືການປະທະກັນໃນແບບນີ້ ຈະປ່ອຍໃຫ້ລະດັບນາຍພົນຂອງທັງສອງຝ່າຍເຈລະຈາກັນໃນໜ້າງານຈຸດທີ່ປະທະກັນໄປກ່ອນ. ຖ້າວ່າບໍ່ລົງລອຍກັນ ມີການປະທະກັນຫຼາຍມື້ຂ້າມວັນຂ້າມຄືນເນາະ, ຈຶ່ງຈະຂຶ້ນມາໃນລະດັບລັດຖະມົນຕີກະຊວງປ້ອງກັນປະເທດ ຫຼືວ່າມາຮອດລະດັບນາຍົກ, ເຊິ່ງມັນໝາຍຄວາມວ່າຄວາມສຳພັນທາງການທູດຂອງທັງສອງປະເທດເລີ່ມສັ່ນຄອນຂຶ້ນມາໃນລະດັບໃຫຍ່ຂຶ້ນມາແລ້ວ. ການປະທະກັນເລື່ອງຂໍ້ພິພາດຊາຍແດນທີ່ເອີ້ນວ່າໃນລະດັບລ່າງນີ້ ກໍຈະມີຕັ້ງແຕ່ການປະທະວາຈາກັນ, ດຶກກ້ອນຫີນໃສ່ກັນ ຫຼືວ່າຍິງປືນຍາວສາດໃສ່ກັນ, ຢ່າງເຊັ່ນຢູ່ອີຢິບ, ອິດສະຣາເອວ, ປາກິສະຖານ, ອິນເດຍ, ຈີນ ກໍຖືວ່າເກີດຂຶ້ນຢູ່ເປັນປະຈຳເນາະ. ເຊິ່ງການປະທະກັນໃນລັກສະນະນີ້ ທາງນາຍົກ ຫຼືວ່າລັດຖະມົນຕີກະຊວງປ້ອງກັນປະເທດ ກໍຈະບໍ່ໄດ້ເຈລະຈາກັນ ຫຼືວ່າຖະແຫຼງການຫຍັງ, ປ່ອຍໃຫ້ລະດັບລ່າງເຄລຍກັນເອງ. ມາເວົ້າສະເພາະປະເດັນຂໍ້ຜິດພາດໄທ ແລະ ຂະເໝນທີ່ຄ້າຍໆກັນເນາະ, ຕ່າງຝ່າຍຕ່າງຮູ້ລ່ວງໜ້າຢູ່ແລ້ວວ່າຈະປະທະກັນພຽງ 2-3 ວັນ, ຈະບໍ່ໄດ້ຕ້ອງການປະກາດສົງຄາມກັນ, ພຽງປະທະກັນໃນລະດັບລ່າງ ຫຼືວ່າປະທະກັນບາງຈຸດເນາະ. ພວກເຮົາມາເນັ້ນລົງເລິກອາວຸດຍຸດໂທປະກອນກັນເນາະ ທີ່ເປັນໄຮໄລຂອງຄລິບນີ້. ຈາກເຫດການປະທະກັນເຂົາພະວິຫານໃນປີ 2554 ຫຼືວ່າປີ 2011 ອາວຸດທີ່ໃຊ້ກັນກໍມີປືນຄົກ, ຈະຫຼວດ RPG, ປືນໄຮ້ແຮງສະທ້ອນຖອຍຫຼັງ, ປືນໃຫຍ່ພິໄສໄກທັງແບບອາດທະຈອນ ແລະກະແບບລາກແກ່ ແລະກໍລະບົບຈະຫຼວດຫຼາຍລຳກ້ອງເນາະ. ຖືວ່າທັງສອງຝ່າຍແມ່ນໃຊ້ອາວຸດປະມານນີ້ເນາະ, ເປັນອາວຸດປະເພດດຽວກັນ, ຕ່າງແຕ່ວ່າຂອງໃຜຈະທັນສະໄໝກວ່າກັນ. ກໍຈະມີການນຳໃຊ້ອາວຸດປະເພດດຽວກັນ, ເນື່ອງຈາກວ່າຂ້າພະເຈົ້າຄິດວ່າທາງໄທແມ່ນຍຶດຫຼັກການຄວາມຈຳເປັນໃນການໂຕ້ຕອບເນາະ, ກໍຄືຄວາມຈຳເປັນໃນການປ້ອງກັນຕົວເອງຢ່າງພໍເໝາະພໍຄວນ, ເຖິງຈະມີຄວາມສາມາດອື່ນໆທີ່ໜັກກວ່ານັ້ນ, ໂດຍສະເພາະການໂຈມຕີທາງອາກາດ, ແຕ່ວ່າກໍບໍ່ໄດ້ນຳໃຊ້ເນາະ. ເຖິງຢ່າງໃດກໍຕາມ, ໃນປີ 2554 ນັ້ນ, ອາວຸດປະເພດດຽວກັນ, ແຕ່ວ່າຂອງໄທມີຄວາມທັນສະໄໝກວ່າ, ມີເຣດາກວດຈັບການຍິງ ແລະ ລະບຸທີ່ຕັ້ງຂອງສັດຕູໄດ້ຢ່າງແມ່ນຍຳຈາກສະຫະລັດ ແລະ ປືນໃຫຍ່ກໍສາມາດຮັບພິກັດຂອງສັດຕູໃນການໂຈມຕີຕອບໂຕ້ໄດ້ຢ່າງແມ່ນຍຳກວ່າ, ຢ່າງເຊັ່ນ ປືນໃຫຍ່ M119, M198 ແລະກໍປືນໃຫຍ່ຊີຊາເນາະ ທີ່ທາງໄທໃຊ້ໃນຕອນນັ້ນ ຖືວ່າມີຄວາມທັນສະໄໝຢູ່ໃນຊ່ວງນັ້ນ. ເຊິ່ງເດັດໆກໍຈະແມ່ນຊີຊາເນາະ, ຊີຊາເປັນປືນໂຫຼດແບບກຶ່ງອໍໂຕ້, ຄວບຄຸມການຍິງດ້ວຍລະບົບຄອມພິວເຕີຄຳນວນວິຖີ, ມີລະບົບແຜນທີ່ດາວທຽມ, ສາມາດຕິດຕັ້ງໄດ້ໄວ, ຍິງແລ້ວກໍເຄື່ອນທີ່ໜີກໍໄດ້ໄວກວ່າ BM-21 ຂອງກຳປູເຈຍຫຼາຍ. ນອກຈາກນີ້, ຕອນນັ້ນທາງໄທກໍມີໂດຣນໃນການສອດແນມເປັນທີ່ຮຽບຮ້ອຍແລ້ວເນາະ, ຖືວ່າສາມາດຮັບຮູ້ສະຖານະການຮົບໄດ້ເປັນຢ່າງດີ. ແຖມຂະເໝນຍັງຂາດເຄື່ອງມືໃນການລະບຸເປົ້າໝາຍຂອງຝ່າຍຕົງກັນຂ້າມ, ຈຶ່ງຍິງແບບສຸ່ມໆ, ເຮັດໃຫ້ສ່ວນຫຼາຍແມ່ນຕົກຢູ່ຕາມທົ່ງໄຮ່ທົ່ງນາ ແລະກໍຕົກຕາມບ້ານເຮືອນຄົນ, ບໍ່ມີຄວາມແມ່ນຍຳຄືຂອງໄທ. ສະຫຼຸບໃນຕອນນັ້ນທາງກຳປູເຈຍແມ່ນໄດ້ຖືກໄທຖະຫຼົ່ມຍັບເນາະ, ຖືວ່າເສຍຫາຍໜັກພໍສົມຄວນ, ເສຍລົດຮົບ ແລະກໍລົດຈະຫຼວດຕ່າງໆ ປະມານ 30 ກວ່າຄັນ ແລະກໍທະຫານກໍເສຍຊີວິດຫຼາຍຮ້ອຍຄົນ ຈົນ ຮຸນ ມາເນັດ ອອກມາຖະແຫຼງການພ້ອມທັງນ້ຳຕາ. ນັ້ນກໍຄືກໍລະນີ ແລະ ບົດຮຽນໃນຄັ້ງກ່ອນເນາະ. ແຕ່ວ່າມາປັດຈຸບັນນີ້ ທາງຂະເໝນແມ່ນໄດ້ປັບປຸງໃໝ່, ຈັດຫາອາວຸດຍິງສະໜັບສະໜູນທີ່ທັນສະໄໝຂຶ້ນມາທຽບຄຽງກັບຂອງໄທແລ້ວເນາະ. ສະນັ້ນຖືວ່າຖ້າໃຊ້ການຕອບໂຕ້ແບບເກົ່າ, ທາງໄທແມ່ນຈະບໍ່ໄດ້ປຽບຄືເກົ່າແລ້ວເນາະ. ຕອນນີ້ທາງກຳປູເຈຍຖືວ່າມີໂດຣນທີ່ສາມາດສອດແນມເພື່ອຮັບຮູ້ສະຖານະການຂອງການຮົບ, ມີເຣດ້າໃໝ່ທີ່ສາມາດຊ່ວຍໃນການຫາຈຸພິກັດທີ່ຕັ້ງຂອງຝ່າຍຕົງກັນຂ້າມແລ້ວ ແລະກໍມີລະບົບລູກຈະຫຼວດປືນໃຫຍ່ອັດຕະຈອນທີ່ທັນສະໄໝຂຶ້ນມາແລ້ວ, ສາມາດຍິງໄດ້ໃນຄວາມແມ່ນຍຳຕາມພິກັດທີ່ເຣດ້າສົ່ງມາໃຫ້. ເອົາງ່າຍໆກໍຄືມີລະບົບດິຈິຕອນແລ້ວເນາະ, ທີ່ເອີ້ນກັນວ່າ Digital Fire Control System ເນາະ, ກໍຄືລະບົບຄວບຄຸມການຍິງດິຈິຕອນ. ຢ່າງເຊັ່ນ ປືນໃຫຍ່ SH-1 ສາມາດເຮັດວຽກຮ່ວມກັບເຣດ້າລະບຸເປົ້າໝາຍປືນໃຫຍ່ໄດ້, ເຊິ່ງຕອນນີ້ທາງຂະເໝນກໍມີເຣດ້າແບບນີ້ແລ້ວ. ຕາມທີ່ເຫັນໃນຮູບພາບ ຫຼືວ່າວິດີໂອ, ຕອນນີ້ຂະເໝນມີປືນແບບນີ້ແລ້ວຢ່າງໜ້ອຍໜຶ່ງກອງພັນ 18 ລະບົບ, ແຕ່ຕາມເອກະສານແມ່ນມີເຖິງ 30 ກວ່າລະບົບ. ສະນັ້ນແລ້ວຖືວ່າດ້ານຈຳນວນຖືວ່າໄດ້ປຽບກວ່າຊີຊາແນ່ນອນ. ຕອນນີ້ທາງໄທແມ່ນມີຊີຊາຢູ່ພຽງຫົກລະບົບ ແລະ ການບຳລຸງຮັກສາຕອນນີ້ທາງຜູ້ຜະລິດຝຣັ່ງເສດແມ່ນມີບັນຫາໜ້ອຍໜຶ່ງເນາະ. ແຕ່ເຖິງຢ່າງໃດກໍຕາມ, ທາງໄທແມ່ນຍັງມີປືນໃຫຍ່ອັດຕະຈອນແບບ M758 ທີ່ພີ່ລ້ຽງຢ່າງອິດສະຣາເອວ ຊ່ວຍທາງດ້ານເທັກໂນໂລຊີໃຫ້ສາມາດຜະລິດເອງພາຍໃນໄທໄດ້ ແລະ ທາງໄທກໍຖືວ່າມີຫຼາຍກວ່າ 20 ລະບົບ, ດ້ານຈຳນວນກໍແມ່ນສູສີກັນເນາະ. ອີກອາວຸດເດັດໜຶ່ງຂອງຂະເໝນທີ່ຖືວ່າບໍ່ເອີ່ຍເຖິງບໍ່ໄດ້, ນັ້ນກໍຄືລະບົບຍິງລູກຈະຫຼວດຫຼາຍລຳກ້ອງແບບ AR-2 ທີ່ໄປຈັດຫາມາລະຫວ່າງຫົກຫາແປດລະບົບ. ແຕ່ວ່າໜຶ່ງລະບົບແມ່ນສາມາດຍິງໄດ້ເຖິງ 20 ທໍ່ຍິງ ແລະ ກໍຍິງໄກໆລາວໆ 130 ກິໂລແມັດ. ເຊິ່ງຂ້າພະເຈົ້າເຫັນວ່າບາງຄົນກ່າວວ່າມັນບໍ່ນຳວິຖີ, ບໍ່ໜ້າຢ້ານກົວ. ແຕ່ວ່າຂ້າພະເຈົ້າຢາກໃຫ້ຮູ້ວ່າມັນເຮັດວຽກກັບລະບົບເຣດ້າ. ຖ້າວ່າໄດ້ຮັບພິກັດທີ່ແມ່ນຍຳຈາກເຣດ້າ, ມັນກໍຈະມີຄວາມແມ່ນຍຳເຊັ່ນດຽວກັນ. ແລະ ອີກທັງໜຶ່ງລະບົບແມ່ນສາມາດຍິງໄດ້ເຖິງ 20 ລູກ. ບອກເລີຍວ່າອາວຸດຊະນິດນີ້ແມ່ນບໍ່ທຳມະດາແນ່ນອນ. ສະນັ້ນໃນຍຸກໃໝ່ນີ້ ມັນຈຶ່ງເຮັດໃຫ້ທາງຂະເໝນມີຄວາມໝັ້ນໃຈພໍສົມຄວນ. ສ່ວນທາງຝັ່ງໄທຖືວ່າໃນປັດຈຸບັນ ອາວຸດຍິງສະໜັບສະໜູນຂອງຝ່າຍຕົງກັນຂ້າມ ຖືວ່າກ້າວຂຶ້ນມາທຽບຄຽງແລ້ວເນາະ, ກໍຕ້ອງໄດ້ປ່ຽນກົນລະຍຸດໃໝ່, ນຳໃຊ້ບາງຢ່າງທີ່ທັນສະໄໝຂຶ້ນມາ. ຖ້າຈະທຳລາຍເຣດ້າຂອງຝ່າຍຕົງກັນຂ້າມ, ເຊິ່ງເປັນຫົວໃຈສຳຄັນຫຼັກແຫ່ງຄວາມແມ່ນຍຳຂອງອາວຸດປືນໃຫຍ່ ແລະ ລູກຈະຫຼວດຫຼາຍລຳກ້ອງສະໜັບສະໜູນ. ຖ້າຕ້ອງການທຳລາຍເຣດ້າ, ທາງຝັ່ງໄທອາດຈຳເປັນຕ້ອງໄດ້ໃຊ້ລູກລະເບີດທັນສະໄໝລະດັບໂລກເນາະ, ແບບ JDAM ທີ່ໃຜໆກໍອາດໄດ້ຍິນກັນເປັນຢ່າງດີ. ແຕ່ຂອງໄທຈະບໍ່ແມ່ນ JDAM ຈາກສະຫະລັດເນາະ, ຈະເປັນລຸ້ນ KGGB ຈາກເກົາຫຼີໃຕ້ ທີ່ທາງໄທໄດ້ຈັດຫາມາໝາດໆ. ເຊິ່ງລະເບີດລຸ້ນນີ້ແມ່ນມີຄວາມແມ່ນຍຳ ແລະ ປອດໄພຫຼາຍ. ໃນສົງຄາມຢູເຄຣນ, ທັງຣັດເຊຍ ແລະ ຢູເຄຣນເອງກໍໄດ້ໃຊ້ລະເບີດແບບນີ້ເປັນປະຈຳ, ເນື່ອງຈາກວ່າເຄື່ອງບິນບໍ່ຈຳເປັນຕ້ອງບິນເຂົ້າໄປໃກ້ພື້ນທີ່ທີ່ສັດຕູມີລະບົບປ້ອງກັນອາກາດ, ຈະໃຊ້ພຽງລະເບີດແບບ JDAM ຫຼືວ່າ KGGB ເຂົ້າໄປແທນ, ເພາະວ່າມີໄລຍະໄກຫຼາຍ. ຢ່າງ KGGB ຂອງໄທກໍມີໄລຍະໄກເຖິງ 105 ກິໂລແມັດ, ເຊິ່ງມັນແມ່ນຍຳ ແລະ ລາຄາກໍແພງຫຼາຍ. ຄາດວ່າທາງກອງທັບໄທແມ່ນຊື້ມາສະເພາະການນີ້ໂດຍສະເພາະເນາະ. ນັ້ນກໍຄືເພື່ອທຳລາຍສູນບັນຊາການຂອງຝ່າຍຕົງກັນຂ້າມ ແລະ ກໍໝາກຫົວໃຈສຳຄັນໃນການສູ້ຮົບຢ່າງລະບົບເຣດ້າຂອງຝ່າຍຕົງກັນຂ້າມ. ສ່ວນພາບລວມແມ່ນແນ່ນອນຢູ່ແລ້ວວ່າທາງໄທຈັດຢູ່ໃນອັນດັບຕົ້ນໆເນາະ. ຂໍ້ມູນລ່າສຸດປີ 2025 ໄທແມ່ນຈັດຢູ່ໃນອັນດັບທີ 25 ຂອງໂລກ, ສ່ວນຂະເໝນແມ່ນຈັດຢູ່ໃນອັນດັບທີ 95. ລະບົບການຈັດການການສູ້ຮົບ, ລະບົບ Data Link ທາງໄທກໍແມ່ນມີຫຼາຍລະບົບ, ກອງທັບບົກ ແລະ ກອງທັບອາກາດກໍມີລະບົບສົ່ງຂໍ້ມູນໃຫ້ກັນແບບ Real Time. ອີກທັງໄທກໍຢູ່ພຽງໃນສອງສາມຊາດໃນກຸ່ມປະເທດອາຊຽນເທົ່ານັ້ນທີ່ມີດາວທຽມທາງການທະຫານ. ເລື່ອງລະບົບຕ່າງໆ ແລະ ກໍໂດຣນທາງຂະເໝນກໍເລີ່ມມີເຊັ່ນດຽວກັນແລ້ວເນາະ. ສະນັ້ນທາງໄທກໍແມ່ນຄິດຫາວິທີຮັບມືເປັນທີ່ຮຽບຮ້ອຍແລ້ວເນາະ. ຢ່າລືມເຂົ້າມາເບິ່ງຄລິບຕໍ່ໆໄປຂອງຂ້າພະເຈົ້າ. ຂ້າພະເຈົ້າຈະອະທິບາຍດ້ວຍເຕັກນິກຂອງຂ້າພະເຈົ້າເອງເນາະ, ໂດຍການຄາດການວ່າທາງໄທຈະໃຊ້ວິທີໃດຮັບມື ກັບ EP ທີ 2 ຂອງຫົວຂໍ້ເກົ່າເນາະ, ກໍຄືຮູ້ເຂົາຮູ້ເຮົາ ຮົບ 100 ຄັ້ງ ຊະນະ 100 ຄັ້ງ. ແລະ ກໍຢ່າລືມຈຳກັນໄວ້ເນາະ ວ່າຮັກແພງກັນໄວ້ແມ່ນດີທີ່ສຸດ. ເປັນບ້ານໃກ້ເຮືອນຄຽງກັນ, ຖ້າວ່າມີໄພພິບັດ ຫຼືວ່າມີເຫດການຕ່າງໆເນາະ ຈະສາມາດຊ່ວຍກັນໄດ້ຕະຫຼອດ ແລະກໍສາມາດຊ່ວຍກັນໄດ້ຢ່າງທ່ວງທັນເວລາ. ສ່ວນຄວາມຮູ້ດ້ານອາວຸດຍຸດໂທປະກອນຕ່າງໆ ກໍໃຫ້ຮູ້ໄວ້ພຽງເພື່ອປ້ອງກັນຕົວເອງເທົ່ານັ້ນເນາະ. ຂໍຂອບໃຈ.